ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ມີສູດດີໆ ມີອັນແນວດີໆມາແຊ ມາແບ່ງມາປັນໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ທອດກ້ວຍ ທອດເຜືອກ ທອດມັນທີ່ວ່າກອບ ກອບໆ ແລ້ວກໍແຊບ ຫວານມັນກຳລັງດີພີ່ນ້ອງ. ສູດນີ້ບໍ່ມີນ້ຳປູນໃສເດີພີ່ນ້ອງເດີ. ມາເບິ່ງນຳກັນເລີຍພີ່ນ້ອງ. ຂ້ອຍໃສ່ອັນແປ້ງທອດກ້ວຍໄປ 250 ກຣາມເດີພີ່ນ້ອງເດີ. ຖົງນັ້ນ 500 ແຕ່ຂ້ອຍເອົາເຄິ່ງໜຶ່ງ. ແລ້ວຂ້ອຍຈະໃສ່ຜົງຟູນະ ບ່ວງແກງໜຶ່ງຢູ່ໃນຖົງນີ້ເລີຍ. ແລ້ວກໍມີແປ້ງສາລີສາມບ່ວງແກງເດີພີ່ນ້ອງເດີ. ຂຶ້ນຢູ່ໃນຈໍເລີຍເດີພີ່ນ້ອງ ເຄື່ອງໃຊ້ທີ່ວ່າໃຊ້ໃນມື້ນີ້. ອັນນີ້ແມ່ນແປ້ງທອດກ້ວຍ ພີ່ນ້ອງສາມາດໃຊ້ຍີ່ຫໍ້ໃດກໍໄດ້ ຂ້ອຍຄິດວ່າ ແຕ່ຕ້ອງມີແປ້ງສາລີໂຕຂ້ອຍໃຊ້ນີ້ເດີພີ່ນ້ອງເດີ. ແລ້ວກໍສຳຄັນເນາະພີ່ນ້ອງເນາະ ນ້ຳຕ້ອງເຢັນຈັດໆເລີຍ ນ້ຳທີ່ວ່າອອກມາຈາກຊ່ອງແຂງເລີຍພີ່ນ້ອງ 250 ml ເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຕີສ່ວນປະສົມໃຫ້ມັນເຂົ້າກັນດີໆເນາະພີ່ນ້ອງເນາະ ໃຫ້ມັນລະລາຍຫັ້ນນະ. ຫຼັງຈາກແປ້ງລະລາຍແລ້ວ ເຮົາກໍໃສ່ໝາກພ້າວຂູດເນາະ ໝາກພ້າວຂູດທີ່ວ່າຢູ່ໃນຂອງບໍລິສັດເດີ ເຮັດມາເດີ ໝາກພ້າວແຫ້ງຫັ້ນນະພີ່ນ້ອງ. ໂຕນີ້ມັນຈະນຸ້ມໆ ແລ້ວກໍຫວານໜ້ອຍໜຶ່ງເດີພີ່ນ້ອງ. ໃສ່ໄປ 50 ກຣາມພີ່ນ້ອງ. ແລ້ວກໍໃສ່ງາດຳເນາະ ງາດຳໄປສອງບ່ວງແກງເດີພີ່ນ້ອງເດີ. ຖ້າພີ່ນ້ອງທ່ານໃດເອົາໄປລອງແລ້ວເຫັນວ່າມີປະໂຫຍດ ກໍຝາກພີ່ນ້ອງກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ຂອບໃຈຫຼາຍໆ. ອັນນີ້ແມ່ນງາດຳເດີພີ່ນ້ອງເດີ ຢາກໃສ່ງາດຳ ຫຼືວ່າງາຂາວກໍໄດ້ເນາະພີ່ນ້ອງເນາະ. ຫຼັງຈາກເຮົາໃສ່ທຸກຢ່າງປະສົມກັນລຽບຮ້ອຍແລ້ວ ເຮົາກໍຈະເລີ່ມໄປເປີດ ຕັ້ງເຕົາ ຕັ້ງນ້ຳມັນເນາະພີ່ນ້ອງເນາະ. ມື້ນີ້ຈະມີກ້ວຍກັບເຜືອກໜ້ອຍໜຶ່ງ. ມີກ້ວຍ ອັນກ້ວຍໂຕນີ້ເດີພີ່ນ້ອງເດີ ກ້ວຍແພນເທນນີ້ເດີພີ່ນ້ອງ ທີ່ວ່າມັນສຸກເດີພີ່ນ້ອງ. ຂ້ອຍເອົາກ້ວຍສຸກເດີ ທີ່ວ່າເປືອກມັນຢາກດຳໆແລ້ວ ແລ້ວມັນຈຶ່ງສຸກດີເນາະ. ຖ້າເປືອກຍັງອັນເຫຼືອງຢູ່ ບໍ່ໄດ້ເດ້ກ້ວຍໂຕນີ້ ຕ້ອງແມ່ນເປືອກດຳໆ ຄືສີເນົາ ແລ້ວມັນແຊບລະ ມັນພໍດີງາມ ພໍດີຫວານ ແຕ່ບໍ່ໄດ້ເທືອປານໃດ ເອົາພໍດີງາມ. ຫຼັງຈາກນັ້ນກໍຈຸບແປ້ງເນາະ ແລ້ວກໍທອດເດີພີ່ນ້ອງເດີ. ທອດ ຂ້ອຍນີ້ຈະທອດອັນໄຟກາງເດີພີ່ນ້ອງເດີ ໄຟກາງ. ໂຕກ້ວຍນີ້ທອດສະບາຍ ແຕ່ໂຕເຜືອກນີ້ເຮົາຕ້ອງໄດ້ເທກທາມໜ້ອຍໜຶ່ງ ຄ່ອຍໆ ໄຟອ່ອນລົງໜ້ອຍໜຶ່ງ ໃຫ້ມັນສຸກຈົບເຈືອນະພີ່ນ້ອງເນາະ. ບັດມັນໃກ້ຈະແລ້ວ ແລ້ວຈຶ່ງເລັ່ງໄຟຂຶ້ນ ເອົານ້ຳມັນອອກເນາະ. ແຕ່ແປ້ງໂຕນີ້ບໍ່ອົມນ້ຳມັນເດ້ພີ່ນ້ອງ ໃຊ້ດີໆ. ພີ່ນ້ອງລອງເອົາໄປເຮັດເບິ່ງເດີ ແຊບອີ່ຫຼີເດ້ ແຊບ ຫວານມັນກຳລັງດີ. ແປ້ງທອດກ້ວຍໂຕນີ້ມັນປະສົມມາລຽບຮ້ອຍເດີ. ເຮົາມີແຕ່ໃສ່ເກືອບ່ວງກາເຟໜຶ່ງ ຂ້ອຍລືມບອກແຕ່ກົກ. ແຕ່ສູດຂອງຂ້ອຍນີ້ມັນຊິມາຫວານນຳອັນໝາກພ້າວຂູດທີ່ວ່າມັນຫວານໜ້ອຍໜຶ່ງເນາະ ມັນກໍເລີຍອອກມາແຊບດີພີ່ນ້ອງ. ໃສ່ເຄື່ອງປະສົມທີ່ວ່າຂ້ອຍຂຶ້ນຢູ່ໃນໜ້າຈໍ ຂ້ອຍຂຶ້ນຢູ່ໜ້າຈໍທຳອິດຫັ້ນນະ ເອົາຕາມນັ້ນເລີຍເດີພີ່ນ້ອງເດີ. ຕື່ມແຕ່ເກືອບ່ວງກາເຟໜຶ່ງ ຫຼືວ່າເຄິ່ງບ່ວງກາເຟເນາະ ກໍອອກມາແຊບດີໂລດພີ່ນ້ອງ ກອບໆ. ພີ່ນ້ອງຫຼາຍທ່ານກໍຄືຈະເຫັນແລ້ວເນາະ ຂ້ອຍຫຍ້ຳໃຫ້ເບິ່ງແລ້ວເນາະ ກອບອີ່ຫຼີເນາະພີ່ນ້ອງເນາະ. ເອົາ ສຸດທ້າຍນີ້ກໍຊິຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ຝາກກົດໄລ້ ກົດແຊ ກົດຕິດຕາມໃຫ້ແມ່ຄົວແດ່ເດີ. ໂຊກດີ ເຈີກັນໃໝ່ຄລິບໜ້າພີ່ນ້ອງ. ສູດນີ້ເຮັດກິນກໍໄດ້ ເຮັດຂາຍກໍດີເດີພີ່ນ້ອງເດີ. ບາຍບາຍ ເຈີກັນໃໝ່ຄລິບໜ້າເດີ ບາຍບາຍ.